ປີກກໍຍິງ ຍັງບໍ່ທັນຕາຍທຸກຄົນ. ເປັນນົກເຂົາເນາະທຸກຄົນ. ໄດ້ສອງໂຕ ຖືວ່າໝານຢູ່ທຸກຄົນ. ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ເພື່ອນທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງພານພຸຍຄົນຫາກິນຄືເກົ່າທຸກຄົນເດີ. ມື້ນີ້ພານພຸຍຊິພາທຸກຄົນໄປດັກຍິງໝູປ່າທຸກຄົນເດີ. ເພາະວ່າໝູປ່າມາກິນກ້ວຍເຮົາຈົນໝົດເລີຍໃນສວນທຸກຄົນເດີ. ກັດກິນໝົດຜົນລະປູກເຮົາ ທຳລາຍໝົດເລີຍ. ມື້ນີ້ພານພຸຍຊິພາທຸກຄົນໄປດັກຍິງໝູປ່າເຮັດຮັງ ມັດເປ້ຢູ່ເທິງຕົ້ນໄມ້ທຸກຄົນ. ໄປລຸ້ນນຳກັນເລີຍວ່າຊິໄດ້ຫຼືບໍ່ມື້ນີ້ທຸກຄົນ. ເພາະວ່າເຮົາກໍຍັງບໍ່ເຄີຍໄດ້ເຮັດຈັກເທື່ອທຸກຄົນ. ເຮົາກໍຊິລອງເປັນຄັ້ງທຳອິດເລີຍນີ້ທຸກຄົນເດີ. ເຮົາກໍມາຮອດສວນກ້ວຍເຮົາແລ້ວທຸກຄົນເດີ. ທາງໝູປ່າໄປຈົນແປ້ນເລີຍທຸກຄົນເດີ. ເພາະວ່າໝົດເລີຍ ມັນທຳລາຍກ້ວຍເຮົາຈົນລົ້ມໝົດ ມັນກິນ. ເພາະວ່າເຮົາບໍ່ໄດ້ໄປຖາງ 2-3 ປີແລ້ວ ມັນທຳລາຍຜົນລະປູກເຮົາໝົດເລີຍທຸກຄົນເດີ. ນີ້ ໃຫ້ສັງເກດວ່າເບິ່ງ ໝູປ່າກິນຈົນໝົດເລີຍທຸກຄົນເອີຍ. ພຸ້ນ ໝາກກ້ວຍເຮົາ ຜົນລະປູກເຮົາໝົດເລີຍ ມັນທຳລາຍທຸກຄົນນະ. ນີ້ກໍມັນເຮັດ ມັນຕົວນີ້ ກັດຈົນລົ້ມໝົດ ໝາກກ້ວຍ ກິນໝາກ ເຫຼືອແຕ່ເຄືອມັນທຸກຄົນເອີຍ ມັນກິນ. ນີ້ ສັງເກດເບິ່ງວ່າທຸກຄົນເອີຍ ວ່າມັນກິນໝາກກ້ວຍເຮົາ ພຸ້ນ ຈົນໝົດເລີຍ ມັນກິນທຸກຄົນເອີຍ ຈົນແປ້ນແຖວນີ້. ອໍ ມັນທຳລາຍໝາກກ້ວຍເຮົາພຸ້ນນະທຸກຄົນເອີຍ. ອໍ ຈົນແປ້ນເລີຍທຸກຄົນເອີຍ. ພຸ້ນ ຕົ້ນກ້ວຍເຮົາມັນທຳລາຍໝົດ. ດຽວເຮົາຊິທຳການດັກໝູປ່າທີ່ນີ້ເນາະທຸກຄົນ. ເຮົາຊິຂຶ້ນໄປຢູ່ຕົ້ນໄມ້ຕົ້ນນີ້ເນາະທຸກຄົນ. ເຮົາຊິດັກຍິງໝູປ່າເນາະ. ສ່ວນອີກຈັກໜ້ອຍເຮົາຊິຕັດໝາກກ້ວຍ ແລ້ວກໍມາກອງໄວ້ຕົງນີ້ ເຮົາຊິດັກໝູປ່າເນາະທຸກຄົນ. ເບິ່ງນຳກັນເດີວ່າຕອນແລງມັນຊິໝານຫຼືບໍ່ທຸກຄົນ. ດຽວເຮົາຊິເອົາເຫຍື່ອມາແຕ່ເຮືອນ ຫຼືວ່າມາແຕ່ບ້ານ ມັນຊິເປັນໝາກໝີ່ເນາະ. ມັນຈະເປັນເສດເຫຼືອໝາກໝີ່ເຮົາກິນມາແຕ່ບ້ານ ເຮົາຊິດັກໝູປ່າຢູ່ນີ້ເນາະ. ເຮົາຊິມາຖອກຖິ້ມແຖວນີ້ ເພາະວ່າໃຫ້ມັນໄດ້ກິ່ນຫອມໝາກໝີ່ແລ້ວ ໝູປ່າມັນຊິມາໄວໆເນາະທຸກຄົນ. ລອງໃສ່ສູດນີ້ເບິ່ງວ່າມັນຊິໄດ້ຜົນຫຼືບໍ່ທຸກຄົນ. ເຮົາຊິລອງເອົາເປືອກໝາກໝີ່ ຫຼືວ່າເສດເຫຼືອໝາກໝີ່ນີ້ ຊິມາລອງປະເບິ່ງແຖວນີ້ເນາະ ວ່າມັນຊິໄດ້ຜົນຫຼືບໍ່ທຸກຄົນ. ເພາະເຮົາກໍຍັງບໍ່ເຄີຍໃສ່ສູດນີ້ ເພາະເຮົາກໍຫາເຄີຍມາເທື່ອທຳອິດເນາະ ມາເຮັດແນວນີ້. ຊິລອງໃສ່ສູດນີ້ເບິ່ງທຸກຄົນ ວ່າຊິໄດ້ຜົນບໍ່ທຸກຄົນ. ເອົາທຸກຄົນ ຫຼັງຈາກທີ່ເຮົາໄດ້ຖອກເປືອກໝາກໝີ່ ຫຼືວ່າເສດເຫຼືອໝາກໝີ່ມາຖອກຖິ້ມໄວ້ບ່ອນນີ້ແລ້ວ ດຽວເຮົາກໍຊິໄປຕັດໝາກກ້ວຍຕໍ່ແລ້ວທຸກຄົນ ເພື່ອວ່າຊິໃຫ້ມາໄວ້ໝາກກ້ວຍໝ່ອງນີ້ ເພື່ອໃຫ້ໄດ້ກິ່ນຫອມເພີ່ມເຕີມອີກທຸກຄົນເດີ ເພື່ອຊິມາດັກຍິງໝູປ່າຕອນແລງນະ. ມັນດຸດມາເລີຍແຖວສວນເຮົາທຸກຄົນນະ ໝູປ່າ. ຕົ້ນກ້ວຍກໍໝົດເລີຍ ມັນທຳລາຍທຸກຄົນນະ ຈົນແປ້ນໝົດ ມັນກິນໝົດໝາກກ້ວຍຢູ່ໃນສວນນີ້ ຈົນລົ້ມໝົດເລີຍໝາກກ້ວຍພຸ້ນ ມັນທຳລາຍທຸກຄົນເອີຍ. ນີ້ ຫາກໍມາຫວ່ານໃນລົດນີ້ທຸກຄົນເດີ ພຸ້ນ ມັນແປ້ນໝົດ ມັນດຸດ. ຕົ້ນກ້ວຍມັນແປ້ນໝົດເລີຍທຸກຄົນເດີ ມັນດຸດໝົດເລີຍ. ນີ້ ມັນກະດຸດໃໝ່ໆເລີຍທຸກຄົນເດີ. ນີ້ທຸກຄົນ ເບິ່ງຕົ້ນໝາກກ້ວຍນ້ອຍກໍໝົດເລີຍ ມັນທຳລາຍພຸ້ນ ກິນໝົດ. ກ້ວຍນ້ອຍ ກ້ວຍໃຫຍ່ພຸ້ນ ເບິ່ງນີ້ ໝຸ່ນໄດ້ມັນເຮັດທຸກຄົນເດີ. ກັດກິນໝົດເລີຍ ໝາກກ້ວຍທຸກຄົນເອີຍ. ດຽວເຮົາຊິເລາະຫາໝາກກ້ວຍສຸກ ດຽວເຮົາຊິມາຕັດເອົາໄວ້ ກອງໄວ້ບ່ອນດຽວນະທຸກຄົນ ເພື່ອຊິໃຫ້ມັນມາກິນຕອນແລງ. ຽມເຄື່ອງກຽມຂອງ ມັດປອກມັດເປ້ຈົນແລ້ວແລ້ວທຸກຄົນເດີ. ດຽວເຮົາຊິໄດ້ນັ່ງຖ້າດັກໝູປ່າທຸກຄົນເດີ ຕອນແລງໆ. ດຽວນີ້ກະຮອດ 5 ໂມງແລ້ວ 5 ໂມງ 30 ແລ້ວ. ມາລຸ້ນນຳກັນເດີວ່າກາງຄືນມັນຊິມາຫຼືບໍ່ມາທຸກຄົນເດີ. ເບິ່ງເອົາ ບ່ອນນັ້ນກະຊິແມ່ນບ່ອນເຮົາມາປະໝາກໝີ່ ແລ້ວກະໝາກກ້ວຍໄວ້ເນາະທຸກຄົນ. ເຮົາຊິຊູມກ້ອງໄປໃກ້ໆໃຫ້ເບິ່ງ ເປັນໝາກກ້ວຍກັບໝາກໝີ່ເນາະທຸກຄົນ. ເຮົາຊິປະມັນ ລໍມັນເອົາໄວ້ທຸກຄົນເດີ. ເປັນເຫຍື່ອ ບໍ່ຮູ້ວ່າມັນຊິເຂົ້າຫຼືບໍ່ທຸກຄົນເດີ. ເຮົາກະຍັງບໍ່ເຄີຍລອງວິທີນີ້ຢູ່ ເຮົາກະຊິລອງເບິ່ງທຸກຄົນເດີ. ເບື້ອງນີ້ກະຊິເປັນເຫວເນາະທຸກຄົນ ເພາະວ່າມີແຕ່ສວນກ້ວຍເຮົາໝົດທຸກຄົນເດີ. ສວນເບື້ອງນີ້ເນາະ ນີ້ກະຊິເປັນສວນກ້ວຍເຮົາໝົດເລີຍທຸກຄົນເດີ. ພຸ້ນ ຊິຍາວຮອດຫ້ວຍພຸ້ນເດີທຸກຄົນເດີ. ຊິຮອດຫ້ວຍເລີຍເນາະ ຄວາມເຫວມັນ ເຫວມັນເລິກເລີຍທຸກຄົນເດີ. ດຽວນີ້ກະຄ່ຳແລ້ວທຸກຄົນເດີ 6 ໂມງ 40 ແລ້ວທຸກຄົນເດີ. ໃກ້ຊິຄ່ຳແລ້ວ ຍັງບໍ່ເຫັນໝູປ່າ. ເຮົາມາລຸ້ນກາງຄືນນີ້ວ່າມັນຊິເຂົ້າຫຼືບໍ່ທຸກຄົນ. ນີ້ 6 ໂມງ 40 ນາທີແລ້ວທຸກຄົນເດີ. ດຽວເຮົາຈະນັ່ງຖ້າທຸກຄົນເດີ ວ່າມັນຊິເຂົ້າຫຼືບໍ່. ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ເພື່ອນທຸກຄົນເນາະ. ຍິນດີຕ້ອນຮັບຕອນເຊົ້າໆເນາະ. ຖືວ່າມື້ຄືນນີ້ເຮົານອນເຝົ້າໝົດຄືນໝູປ່າ ໝູປ່າກະບໍ່ເຂົ້າທຸກຄົນເດີ. ເພາະວ່າເຮົາຢ້ານວ່າມັນໄດ້ກິນເຮົາຫັ້ນແຫຼະ. ສ່ວນເຫຍື່ອທີ່ເຮົາເອົາມາວາງມາລໍໄວ້ ມັນກະບໍ່ໄດ້ຕອກບໍ່ໄດ້ກິນຫຍັງເລີຍທຸກຄົນ. ຖືວ່າບໍ່ໝານແຕ່ຄືນນີ້ທຸກຄົນ. ດຽວຮອດຕອນເຊົ້າແລ້ວເຮົາຊິໄປລອບເຊົ້າອີກທຸກຄົນເດີ. ເບິ່ງນຳກັນເດີວ່າຊິໝານຫຼືບໍ່ໃນລອບເຊົ້າ. ນີ້ທຸກຄົນ ໂຕນີ້ກະຊິເປັນເຫຍື່ອທີ່ເຮົາວາງໄວ້ວານນີ້ເນາະທຸກຄົນ. ຍັງບໍ່ມີຫຍັງມາຕອມທຸກຄົນເດີ. ຍັງຄືເກົ່າທຸກຄົນ. ໝູປ່າຍັງບໍ່ທັນໄດ້ເຂົ້າຊ້ຳຄືນນີ້ທຸກຄົນເດີ. ໝົດຄືນນອນເຝົ້າໝົດຄືນກະມັນກະບໍ່ໄດ້ເຂົ້າຊ້ຳ. ເຫຍື່ອກະຍັງຢູ່ຄືເກົ່າທຸກຄົນ. ບໍ່ມີຫຍັງມາຕອມເລີຍ. ເອົາ ມື້ໜ້າອີກອາດຊິມາດັກຍິງໝູປ່າໃໝ່ທຸກຄົນເດີ. ເພາະວ່າຊຸດນີ້ບໍ່ໝານ. ດຽວເຮົາກະຊິໄປຫາລັດເຊົ້າ ຫາຈອບຍິງໄກ່ປ່າ ເພາະວ່າໄກ່ປ່າຂັນຫຼາຍເລີຍຊ່ວງນີ້ທຸກຄົນເດີ. ນົກຕົກແລ້ວທຸກຄົນ ເປັນນົກກະໂດກ ນີ້ທຸກຄົນເດີ ຕາຍແລ້ວ ຍັງບໍ່ຕາຍທຸກຄົນເດີ. ທຸກຄົນເດີ ໄດ້ແລ້ວນົກທຸກຄົນເດີ ນົກກະໂດກໂຕໜຶ່ງ ຖືກປີກກະຍິງ ຍັງບໍ່ທັນຕາຍທຸກຄົນເດີ. ມັນຈິກເລັບ ໃຫຍ່ເລີຍທຸກຄົນເດີ ໝານໆໆ ຈັດແລ້ວໜຶ່ງແຕ້ມທຸກຄົນເດີ ລອບເຊົ້າ. ທີນີ້ເຮົາກະໄດ້ຍິງນົກເປົາຕົກແລ້ວທຸກຄົນ ຢູ່ກົກໄມ້ພຸ້ນເນາະ ທີນີ້ເຮົາກະຍິງໄດ້ຕົກແລ້ວກົກ ດຽວເຮົາຊິພາທຸກຄົນໄປເກັບນົກກ່ອນທຸກຄົນເດີ ຈັກນົກຫຍັງເຮົາກະຍັງບໍ່ທັນຮູ້ທຸກຄົນເດີ. ດຽວຊິໄປເກັບມາທຸກຄົນ. ເດ້ ມາແລ້ວທຸກຄົນເດ້. ເປັນນົກເຂົາເນາະທຸກຄົນ ເປັນນົກເຂົາ. ໝານໆໆ ຈັດໄປສອງແຕ້ມທຸກຄົນເນາະ ພໍໄດ້ກິນລອບເຊົ້າ. ນີ້ມັນຢູ່ທຸກຄົນເອີຍ ສູງຢູ່ຕົ້ນໄມ້ນີ້. ນົກເຂົານີ້ມັກເລີຍເກາະຕົ້ນໄມ້ແຫ້ງໆນີ້ ຕົ້ນໄມ້ຕາຍນີ້. ໝານແລ້ວ ໝານແລ້ວທຸກຄົນເອີຍ. ຫຼັງຈາກທີ່ເຮົາໄດ້ເລາະຈົນເມື່ອຍແລ້ວ ເຮົາກໍຊິກັບແລ້ວທຸກຄົນເອີຍ. ນີ້ກໍ 8 ໂມງແລ້ວທຸກຄົນເອີຍ ເຮົາຊິກັບໄປຫາບ່ອນຈອດລົດ. ນີ້ກໍຈະເປັນທາງເຂົ້າຂອງສວນແຖວສວນຂອງປະຊາຊົນເຮົາທຸກຄົນ. ນີ້ ເຮົາມາຈອດລົດໄດ້ແລ້ວທຸກຄົນເດ້. ໄດ້ສອງໂຕ ຖືວ່າໝານຢູ່ທຸກຄົນ. ພໍໄດ້ເຮັດລາບຍາມເຊົ້າທຸກຄົນເດ້. ພໍໄດ້ກິນຢູ່ທຸກຄົນເດ້. ໄດ້ນົກກະໂດກກັບນົກເຂົາ ພໍໄດ້ເຮັດລາບທຸກຄົນ. ເຮົາກໍມາຮອດບ່ອນຈອດລົດແລ້ວທຸກຄົນ. ດຽວເຮົາກໍຊິກຽມເຄື່ອງເມືອແລ້ວທຸກຄົນເດ້. ນີ້ກໍສວຍແລ້ວທຸກຄົນເດ້ 8 ໂມງແລ້ວ. ເຮົາກໍຊິຟ້າວເມືອແລ້ວ ເພາະວ່າມີວຽກຢູ່ບ້ານທຸກຄົນເດ້. ເຮົາມາຕັ້ງແຕ່ມື້ວານນີ້ ຍັງບໍ່ທັນກິນເຂົ້າຊ້ຳທຸກຄົນເດ້. ເຂົ້າແລງກັບເຂົ້າເຊົ້າຍັງບໍ່ທັນກິນຊ້ຳ. ເຮົາກໍຊິເດີນທາງກັບ. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ລະທຸກຄົນ. ຂອບໃຈສຳລັບທຸກຄົນທີ່ຕິດຕາມຮັບຊົມຄລິບຂອງພານຜຸຍເດີທຸກຄົນ. ຊຸດນີ້ກໍຖືວ່າໝານຢູ່ ໄດ້ນົກສອງໂຕທຸກຄົນເດ້. ໄດ້ນົກເຂົາກັບນົກກະໂດກ ໝານໆຢູ່ທຸກຄົນເດ້. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະທຸກຄົນ. ໃນຄລິບນີ້ເຮົາກໍຕັ້ງໃຈວ່າຊິມາລັດຍິງໝູປ່າເນາະທຸກຄົນ, ແຕ່ວ່າໝູປ່າມັນບໍ່ເຂົ້າທຸກຄົນເດ້. ຈັກເປັນຫຍັງ ຢ້ານວ່າມັນໄດ້ກຶນເຮົາແຫຼະທຸກຄົນເດ້. ເພາະເຮົາກໍຍັງບໍ່ເຄີຍໄດ້ດັກໝູປ່າຈັກເທື່ອ ຫາກໍຄັ້ງທຳອິດແຫຼະນີ້ທຸກຄົນ. ຍັງບໍ່ຮູ້ສູດມັນວ່າຈະເຮັດແນວໃດ. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະທຸກຄົນ. ເຈີກັນໃໝ່ໃນໂອກາດໜ້າທຸກຄົນເດີ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.